ສະບາຍດີທຸກຄົນ, ມື້ນີ້ພໍ່ບ້ານຊິເອົາບັນຍາກາດຢູ່ຫ້ວຍຢູ່ໜອງ, ບັນຍາກາດແບບທຳມະຊາດສະຫງົບໆ ມາໃຫ້ທຸກຄົນໄດ້ເບິ່ງນຳກັນ. ມື້ນີ້ສີວ່າງໆແດ່ ກໍເລີຍຊວນນ້ອງຊາຍອອກມາຫາຢູ່ຫາກິນ, ມາຫາໃສ່ມອງກິນປາທຳມະຊາດ. ໃນຊ່ວງອາກາດໜາວແບບນີ້ ເຮົາໃສ່ມອງປາມັນກໍຊິຖືກດີເນາະທຸກຄົນ. ຕອນນີ້ຫາກະໃສ່ມອງແລ້ວ ຂຶ້ນມາແຕ່ນ້ຳ ໜາວບໍ່ໜາວເນາະ, ກຳລັງຊິດັງໄຟຜິງເນາະ, ໜາວແຮງ ນ້ຳເຢັນຫຼາຍ. ຫວ່າງສອງສາມມື້ນີ້ອາກາດໜາວຫຼາຍ ແຕ່ວ່າມື້ນີ້ບໍ່ໜາວປານໃດ. ມາໃສ່ຢູ່ທາງຫຼັງນີ້ແຫຼະ ໃກ້ໆເລີຍ. ນີ້ກໍກອງໄຟທີ່ວ່າເຂົາມາກ່ອນເນາະ. ຖ້າເບິ່ງຖ້າລຸ້ນນຳກັນວ່າມອງທີ່ເຮົາໃສ່ມັນຊິຖືກຫຼືບໍ່ຖືກເນາະ. ຕອນນີ້ກອງໄຟເຮົາດັງແລ້ວຮຽບຮ້ອຍແລ້ວເນາະ. ໃນຂະນະທີ່ລໍຖ້າຍາມມອງ ເຮົາກໍຊິຫາແນວມາຈີ່ກິນຖ້າ ຈີ່ປາທີ່ເຮົາໄດ້ ຫຼືວ່າຫອຍທີ່ເຮົາຫາໄດ້ເນາະ. ນັ່ງຈີ່ກິນສອງຄົນກັບນ້ອງຊາຍ. ບັນຍາກາດແບບນີ້ຮູ້ສຶກວ່າຫຼາຍປີແລ້ວທີ່ບໍ່ໄດ້ມາຫາຢູ່ຫາກິນຢູ່ຫ້ວຍຢູ່ໜອງແບບນີ້. ຕາມຈື່ໄດ້ກໍໜ້າຈະ 2-3 ປີຫຼັງພຸ້ນ. ການທີ່ເຮົາມາກິນເຂົ້າປ່າແບບນີ້ ມັນເຮັດໃຫ້ເຮົາກິນເຂົ້າແຊບໄດ໋ທຸກຄົນ ເນື່ອງຈາກວ່າເຮົາເມື່ອຍ ແລະກະເຮົາຫິວເຂົ້າເນາະ. ຂອງກິນກໍອາດຊິບໍ່ຫຼູຫຼາດອກ ແຕ່ວ່າມັນກໍຮູ້ສຶກວ່າກິນເຂົ້າແຊບກວ່າກັນ. ຖ້າທຸກຄົນເຄີຍໄປກິນເຂົ້າປ່າແບບນີ້ ທຸກຄົນກໍຊິເຂົ້າໃຈດີດອກເນາະ. ແມ້ແຕ່ປີ້ງປາລ້າໆ ກໍຍັງຮູ້ສຶກວ່າກິນແຊບດີ. ອີກຢ່າງ ຖ້າວ່າເຮົາໄປກັບໝູ່ຫຼາຍຄົນນີ້ເນາະ ແຮງຮູ້ສຶກວ່າມ່ວນ ແລະກະກິນເຂົ້າແຊບຫຼາຍກວ່າເກົ່າ ເພາະວ່າມັນໄດ້ທັງບັນຍາກາດທຳມະຊາດ ແລະກະບັນຍາກາດໝູ່ຄູ່ຫຼາຍຄົນ. ໄດ້ປາຕົວດຽວ. ກິນເຂົ້າດີດອກເນາະ. ກິນເຂົ້າດີດອກກັບປາຕົວດຽວ. ຖືກມອງໜຶ່ງນີ້ ໃສ່ມອງແລ້ວກໍມາຢາມເບິ່ງ. ບໍ່ຄິດວ່າມັນຊິຖືກ ມັນຖືກຕົວດຽວ. ຫຼັງຈາກກິນເຂົ້າແລ້ວ ເຮົາຈະລໍຖ້າຮອດຍາມກາງຄືນ ເຮົາຈັ່ງຊິລົງຢາມເອົາເນາະທຸກຄົນ. ບໍ່ໄດ້ປານໃດເນາະ ແຕ່ຫາເລາະເກັບຫອຍ. ອາກາດມັນບໍ່ໜາວ ມັນບໍ່ຖືກມອງປານໃດ. ຊ່ວງກ່ອນເຮົາມາໃສ່ອາກາດໜາວ ມັນກໍພໍໄດ້ປົດຢູ່ເນາະ ປາກໍໄດ້. ຕົວນີ້ຈະແມ່ນປາບູ ປາບູກໍບໍ່ໃຫຍ່ປານໃດ. ເປັນປາບູນ້ອຍໆເລີຍເນາະ. ມອງເຮົາບໍ່ໃຫຍ່ປານໃດ ປາກໍຊິໄຊປະມານນີ້ເລີຍ ປາບໍ່ໃຫຍ່ເນາະ. ຫຼັງຈາກຢາມມອງແລ້ວແລ້ວ ເຮົາກໍຊິມາຈີ່ປາກິນອີກຮອບສອງເນາະທຸກຄົນ. ປາທີ່ເຮົາໄດ້ສົດໆໃໝ່ໆເລີຍ. ມື້ນີ້ເຮົາມາສອງຄົນກັບນ້ອງຊາຍເຮົາເອງ. ເຂົ້າປ່າ ບັນຍາກາດມາກິນເຂົ້າປ່າມື້ນີ້ເນາະ ສອງຄົນກັບນ້ອງຊາຍສອງຄົນ ມາໃສ່ມອງເນາະ. ໄດ້ປາກໍບໍ່ຫຼາຍປານໃດດອກ ແຕ່ວ່າມາຫາຢູ່ຫາກິນ ຄັນໄດ້ກໍເອົາສ່ຳໄດ້ ບໍ່ໄດ້ກໍເອົາສ່ຳບໍ່ໄດ້ເນາະ. ຕອນນີ້ກຳລັງປີ້ງປາ ແລ້ວກໍຈີ່ຫອຍ ສອງຄົນກັບນ້ອງຊາຍເນາະ ມາສອງຄົນ ຫາກິນຕາມວິຖີຊີວິດບ້ານນອກເນາະ ຢູ່ຫ້ວຍຢູ່ຮ່ອງ. ຫາກະຢາມມອງໄປຖ້ຽວໜຶ່ງເນາະ ແຕ່ວ່າຕອນໃສ່ເຮົາບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າເຮົາຟ້າວໃສ່ແດ່ ຢ້ານມັນຄ່ຳ ມີແຕ່ເອົາບັນຍາກາດຍາມກາງຄືນມາໃຫ້ເບິ່ງເນາະ. ມາຟັງສຽງທຳມະຊາດຍາມກາງຄືນ. ປານີ້ກໍບໍ່ຫຼາຍປານໃດ ດຽວຊິຖ່າຍໃຫ້ເບິ່ງ. ປາກໍຊິໄຊປະມານນີ້ເລີຍ ປາບໍ່ໃຫຍ່ເນາະ. ບັນຍາກາດກິນເຂົ້າປ່າມື້ນີ້ເປັນຈັ່ງໃດ? ຄັກຫຼາຍ ຄັກ ຄັກ ຄັກ. ປີ້ງປາເນາະ ເພາະວ່າເປັນມື້ທີ່ມ່ວນຢູ່ ໄດ້ປາໜ້ອຍໜຶ່ງ ໄດ້ຫຼາຍ. ມື້ນີ້ໄດ້ປາບໍ່ທັນຫຼາຍເນາະ ເອົາມາໃສ່ຍາມກາງຄືນ ອາກາດບໍ່ໜາວ ມັນຖືກຫຼາຍປານໃດ ປີໃໝ່. ບັນຍາກາດຢູ່ຫ້ວຍຢູ່ຮ່ອງ ຢູ່ບ້ານນອກເນາະ ບັນຍາກາດຢູ່ຫ້ວຍຢູ່ຮ່ອງ ມາຫາຢູ່ຫາກິນຕາມພາສາບ້ານນອກເຮົາ. ຕື່ນມາຍາມເຊົ້າ ບັນຍາກາດກໍຊິປະມານນີ້ເລີຍທຸກຄົນ. ຕອນນີ້ເຮົາກຳລັງຊິລົງຢາມມອງເນາະ ບໍ່ຮູ້ວ່າຊິຖືກຫຼືບໍ່ຖືກ ມາຖ້າເບິ່ງນຳກັນວ່າຊິໄດ້ຫຼາຍປານໃດ ຫຼືວ່າບໍ່ໄດ້ ກໍຖ້າເບິ່ງນຳກັນເນາະ. ຢາມໄປຢາມໄປກໍພໍໄດ້ລຸ້ນຢູ່ໄດ໋ທຸກຄົນ. ມອງໂຕເຮົາຢາມນີ້ຈະເປັນມອງນ້ອຍເນາະ. ສ່ວນຫຼາຍຈະຖືກແຕ່ປາຊິວ, ປາຊິວອ້າວ, ປາແຕບ, ປາຂີ້ເຫ່ຍ. ມອງໃຫຍ່ມັນໃສ່ບໍ່ຖືກປານໃດທຸກຄົນ, ເຮົາເລີຍບໍ່ໄດ້ໃສ່, ໃສ່ກໍໃສ່ບໍ່ຫຼາຍເນາະ. ສ່ວນຫຼາຍເຮົາຈະໃສ່ມອງນ້ອຍ ເພາະວ່າອາກາດມັນບໍ່ໜາວ. ມອງໃຫຍ່ເຮົາໃສ່ມັນບໍ່ຖືກປານໃດທຸກຄົນ. ຄັນອາກາດໜາວນີ້ ມອງໃຫຍ່ນີ້ໃສ່ຖືກ ໂຄດຖືກເລີຍທຸກຄົນ. ບັນຍາກາດຢູ່ຫ້ວຍຢູ່ຮ່ອງ ຢູ່ທຳມະຊາດເນາະທຸກຄົນເນາະ, ອາກາດເຢັນໆ ຍາມເຊົ້າ, ຂີ່ເຮືອຢາມເບັດຢາມມອງ, ນີ້ກໍເປັນອີກກິດຈະກຳໜຶ່ງ ທີ່ວ່າເຮົາເຮັດຍາມເຊົ້າເນາະ, ວິຖີຊີວິດການຫາຢູ່ຫາກິນແບບຊົນນະບົດ ແບບເຂດນອກເຂດນາ. ເຈີງູພັນເໝາະກັນ. ຕອນໂຕນີ້ຖືກງູນຳເນາະ, ຕອນໂຕນີ້ເປັນງູປີງ ຫຼືວ່າງູອົງນ້ຳນີ້ແຫຼະ, ເປັນງູປ່າເນາະ, ເປັນງູທີ່ບໍ່ມີພິດ ແຕ່ວ່າຖ້າຖືກຂົບກໍເຈັບຄືກັນເນາະ, ແຕ່ວ່າພິດມັນຊິບໍ່ແຮງ. ເຮົາຊິປົດອອກເນາະ, ປົດແຕ່ງູອອກ ແລ້ວປາເຮົາຊິເອົາມາປົດຢູ່ບ້ານເນາະ, ເອົາມາປົດຢູ່ເຮືອນ ເພາະວ່າງູເຮົາຊິບໍ່ເອົາເມືອເຮືອນເນາະ. ກໍພໍໄດ້ຢູ່ໄດ້ກິນຢູ່ທຸກຄົນ, ພໍໄດ້ປົດຢູ່ປາກໍໄດ້. ສ່ວນຫຼາຍຈະເປັນປາແຕບເນາະ, ປາແຕບ ປາຂາວ ປາອັນນີ້ ປານ້ອຍແຫຼະ ມອງນ້ອຍ, ມອງໃຫຍ່ບໍ່ຖືກປານໃດ. ບໍ່ຖືກເນາະ. ມອງໃຫຍ່ນີ້ບໍ່ໝານປານໃດ. ໂຕນີ້ມອງນ້ອຍ ພໍດີຍຸງຖີບເລີຍ. ຕອນໂຕນີ້ຖືກຫຼາຍກວ່າໝູ່ເລີຍໂຕນີ້. ຕອນນີ້ອາມອງມາຮອດບ້ານແລ້ວເນາະ, ສອງຄົນອ້າຍນ້ອງເຮົາກຳລັງປົດປາໃນມອງ, ກໍຖືວ່າຖືກຫຼາຍເຕີບສົມຄວນຢູ່ເນາະທຸກຄົນ. ມອງທີ່ຖືກຫຼາຍກວ່າໝູ່ຈະເປັນມອງນ້ອຍເນາະ, ປາໃຫຍ່ມັນຖືກບໍ່ຫຼາຍ, ສ່ວນຫຼາຍຈະເປັນມອງນ້ອຍ ປາຊິວ ປາແຕບ ປາຂີ້ເຫ່ຍ ປາບູນີ້ແຫຼະທຸກຄົນ. ໂຕນີ້ລະແມ່ນປາແຕບ ປາແຕບ. ເອົາໄປນະ. ມາເລີຍ ມີແຕ່ປາຂີ້ເຫ່ຍ. ປາກົກ ປາຂີ້ເຫ່ຍ ປາແຕບ.